ກອງຂ້າພະເຈົ້າເລົ່າໃຫ້ຟັງໝົດ. ກອງແລນີ້ມີທ່າອ່ຽງໄປຫາໂຮຈິມິນ ພາພໍ່ຂ້າພະເຈົ້າກັບລຸງຂ້າພະເຈົ້າໄປຢູ່ຮ່າໂນ້ຍ ໄປຝາກໃຫ້ຮ່າໂນ້ຍ ຝາກໃຫ້ໂຮຈິມິນ. ຂອງຂ້າພະເຈົ້າຮູ້ສຶກວ່າມັນບໍ່ເປັນທຳແລ້ວ ມັນບໍ່ຖືກຕ້ອງແລ້ວ ໄດ້ໂຕນກັບຄືນມາສະຫວາມິພັກ ຈັ່ງໄດ້ມາຮຽນອາເມລິກາ. ນີ້ແຫຼະພີ່ນ້ອງ ເວລາເຂົາໄດ້ອຳນາດຄືນມາ ເຂົາກໍເອົາພໍ່ຂອງຂ້າພະເຈົ້າໄປຂ້ານີ້ແຫຼະ. ອັນນີ້ແຫຼະຄວາມຈິງນະ ເນາະ. ຜູ້ໃດທີ່ຝັກໃຝ່ໃນກອງແລ ຫຼື ການໂຄສະນາຊວນເຊື່ອຂອງຝ່າຍຂະບວນການຄອມມູນິດໃນໄທນັ້ນ ເຂົາກໍໂຄສະນາກອງແລພີ່ນ້ອງເນາະ. ຜູ້ໃດຢາກຮູ້ຈັກ ຄົນໄທຢາກຮູ້ຄວາມຈິງ ພູດເລື່ອງກອງແລແລ້ວມັນກໍຂົມຂື່ນນະ. ກອງແລນີ້ເອົາຂະບວນການຄອມມູນິດໃນໄທ ຂະບວນການຝ່າຍຊ້າຍໃນໄທ ໂຄສະນາຊວນເຊື່ອ ນີ້ແຫຼະ. ຄົນໄທຍັງຫຼົງຢູ່ໃນປະເດັນນີ້ຢູ່ ຍັງໂງ່ງ່ຽວຢູ່ໃນອັນກອງແລ ກອງແລຢູ່ນັ້ນແຫຼະ. ສ້າງຂຶ້ນມາ ແມ່ນແຫຼະ ການຮ້ອງຟ້ອງຄົນທົ່ວໂລກເລີຍນີ້ນະ ຟ້ອງຈາກຕີນແມ່ນ້ຳຂອງໄປເຖິງໂລກ ເປັນສາມພາສານະ. ອັນນີ້ຄວາມຈິງອອກມາແລ້ວ ອອກມາແລ້ວສາມພາສານີ້. ທ່ານຟັງແລ້ວເປັນແນວໃດ ກະຂ້າພະເຈົ້າສະຫຼຸບລວມຄວາມຈິງຂອງຂ້າພະເຈົ້ານີ້ລະ ມາໃຫ້ທ່ານຟັງ. ສະບາຍດີສົມຊາຍ ໄປຟັງເອົາເດີພີ່ນ້ອງເດີ ຢູ່ໃນຊອດ ສ່ວນຫຼາຍຢູ່ໃນຊອດ ຢູ່ໃນຣຽວຫັ້ນນະ ແລ້ວກໍຢູ່ໃນຢູທູບ ເຟສບຸກ ຢູ່ໃນເຟສບຸກ ຟັງເຟສບຸກເອົາກໍໄດ້ ງ່າຍກວ່າ ຄັນຜູ້ໃດບໍ່ຢາກມາຟັງຊອດໃນວິດີໂອ. ແຕ່ວ່າເພື່ອສະໜັບສະໜູນລາຍການແລ້ວ ໃຫ້ມາຟັງຊອດນັ້ນ ເພື່ອຊ່ອຍຂ້າພະເຈົ້າໃນການໃຊ້ຈ່າຍ ໃນການເຮັດວຽກ ໃນການເຄື່ອນໄຫວເພື່ອການບ້ານການເມືອງ ແລະ ໃນການຟ້ອງຮ້ອງຕໍ່ໂລກນີ້ ຕ້ອງການການສະໜັບສະໜູນພີ່ນ້ອງ. ເຮັດຜູ້ດຽວບໍ່ໄດ້ ຖ້າບໍ່ມີຄົນສະໜັບສະໜູນ ຖ້າບໍ່ມີຄົນຊ່ອຍ ມັນຈະບໍ່ໄປໄດ້ເດີ. ຂອບໃຈຫຼາຍໆ ປູຣະ ຂອບໃຈເບິດທຸກຄົນ. ມື້ນີ້ພີ່ນ້ອງ ປະເດັນກໍແມ່ນວ່າ ດຽວ ປະເດັນຂອງເຮົາມື້ນີ້ແມ່ນ ປ່ຽນລະບຽບໂລກໃໝ່ ໄປສູ່ລະບອບປະຊາທິປະໄຕດ້ວຍກຳລັງ. ເປັນຫຍັງຈັ່ງວ່າດ້ວຍກຳລັງ? ພີ່ນ້ອງຮູ້ຈັກບໍ່ ເປັນຫຍັງຈັ່ງວ່າດ້ວຍກຳລັງ? ຟັງເອົາເດີພີ່ນ້ອງເດີ. ເຮົາເປັນປະຊາທິປະໄຕ ເປັນຫຍັງຈັ່ງໃຊ້ກຳລັງ? ບາງຄົນກໍຊິຖາມເດ້. ອາເມລິກາເວົ້າເດີ ນີ້ເດີ. ອາເມລິກາເວົ້າ ແລ້ວໂລກນີ້ນະ ໃຫ້ຄິດເບິ່ງວ່າ ພະຍາດແຄນເຊີມັນຢູ່ໃນໂຕເອງນີ້ນະ ຖ້າເຮົາຊິມາລູບມັນຢູ່ນີ້ ບໍ່ມີດີດອກ. ເຮົາຊິມາຈົມມົນຢູ່ກໍບໍ່ດີ. ເຮົາຊິມາກິນຢາແກ້ປວດກໍບໍ່ດີ. ຕ້ອງຜ່າຕັດ ຫຼືໃສ່ເຄມິວ ເຫັນບໍ່? ພະຍາດກໍໄດ້. ແລ້ວບັດນີ້ຜະເດັດການ ຜະເດັດການຢ່າງອີຣານ ຢ່າງຄິວບາ ຢ່າງລາວແດງປັດຈຸບັນນີ້ນະ ຢ່າງຄອມມິວນິດເກົາຫຼີເໜືອຈັ່ງຊີ້ນະ ມັນຊິປ່ຽນບໍ່ ຖ້າບໍ່ແຮງ? ແຕ່ສາມມະຫາອຳນາດນີ້ ຈີນ, ຣັດເຊຍ, ອາເມລິກາ ໃນປັດຈຸບັນຢູ່ໃນເຊີ ຢູ່ໃນເກມ ຢູ່ໃນໝາກດ້າມນະ ພີ່ນ້ອງ. ໃນປັດຈຸບັນນີ້ກຳລັງສູດດ້າມ ວ່າຕົວໃດຊິຕົກ ຕົວໃດຊິຕາຍ ຕົວໃດຊິກິນ ກຳລັງຫຼິ້ນມາຮອດກັນ ພີ່ນ້ອງ. ດັ່ງນັ້ນພີ່ນ້ອງ ຣັດເຊຍກໍຕັດອິນເຕີເນັດ, ອີຣານກໍຕັດອິນເຕີເນັດ, ໃຊ້ລະບົບດຽວກັນ, ແຕ່ກໍບໍ່ຢຸດໄດ້ດອກ. ເພາະລະບົບໃຕ້ດິນ, ລະບົບນານາຊາດ, ລະບົບໂລກເຂົາເຄື່ອນໄຫວເບິດແລ້ວ. ພີ່ນ້ອງຄົນອີຣານຢູ່ນອກ 9 ລ້ານຄົນນີ້ນະ, ຢູ່ທົ່ວທຸກປະເທດໃນໂລກ ຄືຄົນລາວນີ້ແຫຼະ, ປາກເປັນສຽງດຽວກັນໝົດ, ບໍ່ມີຫຼາຍສຽງ, ສຽງດຽວກັນ. ມາແຮງທີ່ສຸດພີ່ນ້ອງ. ແລະກໍຂ່າວໄປທົ່ວທຸກປະເທດອີຣານ. ໃນອີກບໍ່ນານພີ່ນ້ອງ, ລະບອບຂອງອີຣານນີ້ຈະລົ້ມສະຫຼາຍລົງ. ເຮືອກສຸດທ້າຍແລ້ວ, ແປວ່າເຮືອກ ດີ້ນເຮືອກສຸດທ້າຍແລ້ວ, ໃກ້ຊິໝົດແລ້ວ, ໃກ້ຊິມອດ, ໃກ້ຊິດັບເບິດແລ້ວ. ດັ່ງນັ້ນເຂົາທັບລົງ, ທັບລົງໄປ, ທັບລົງໄປ, ຕ້ອງໃຊ້ກຳລັງ. ແມ່ນແຫຼະ. ດັ່ງນັ້ນພີ່ນ້ອງ ເລື່ອງນີ້ໂລກກຳລັງປ່ຽນໄປ ຢ່າງຈະບໍ່ຫວນກັບຄືນມາອີກ. ມັນປ່ຽນໄປຍ້ອນອາເມລິກາເທົ່ານັ້ນ. ບໍ່ມີປະເທດໃດຕັດສິນໃຈຈະເຮັດຫຍັງ. ຢູໂຣບກໍເຮັດຫຍັງບໍ່ໄດ້. ທຸກປະເທດໃນໂລກນີ້ເຮັດຫຍັງບໍ່ໄດ້. ແມ່ນອາເມລິກາເທົ່ານັ້ນທີ່ຈະຜ່າຕັດ. ເປັນຫຍັງອາເມລິກາຈັ່ງເຮັດ? ຈັ່ງເປັນຜູ້ຮ້າຍ ຈັ່ງເປັນຜູ້ດີໄປພ້ອມກັນ. ອາເມລິກາມີກຳລັງ, ມີເສດຖະກິດ, ມີທະຫານ, ມີການເມືອງລະດັບໂລກ, ຈະປ່ຽນໂລກໄປແນວໃດກໍໄດ້. ຈາກສົງຄາມໂລກຄັ້ງທີ 2 ແລ້ວ ມານີ້ ຫຼາຍຄົນກໍຄິດວ່າມັນຊິເກີດສົງຄາມໂລກຄັ້ງທີ 3, ແມ້ແຕ່ຂ້າພະເຈົ້າເອງກໍຄິດວ່າມັນຊິເກີດສົງຄາມໂລກຄັ້ງທີ 3, ແຕ່ມັນຍັງບໍ່ເກີດ ເພາະວ່າປະເທດສອງປະເທດທີ່ເປັນຄູ່ຕໍ່ສູ້ນັ້ນ ບໍ່ແຂງແຮງພໍ, ບໍ່ກ້າປະເຊີນໜ້າກັບອາເມລິກາໃນຕອນນີ້. ສົງຄາມໂລກບໍ່ເກີດ. ຖ້າບໍ່ຈຳເປັນແທ້ມັນຈະບໍ່ເກີດ. ມັນຈະເກີດສົງຄາມຍາດແຍ່ງພູມີລັດຖະສາດທີ່ມັນກຳລັງເກີດນີ້, ແຕ່ມັນກໍເປັນຜົນດີໃຫ້ແກ່ພວກຕ້ອງການປ່ຽນແປງ. ມັນກໍເປັນຜົນດີຕໍ່ເສລີພາບ ແລະ ປະຊາທິປະໄຕ. ຜະເດັດການຖືກເດັດຫົວນີ້ ເຮົາຕ້ອງດີໃຈແມ່ນບໍ່ ນ້ອງທະນະພອນ? ແມ່ນບໍ່? ເຮົາດີໃຈແມ່ນບໍ່ລະ? ອັນນັ້ນມັນເປັນຂ່າວລາຍວັນເດີມະນຸດເດີ, ຂ່າວລາຍວັນປ່ຽນໄປປ່ຽນມາ, ຂ່າວບິດຂ່າວເບືອນກໍມີ. ແຕ່ແນວໃດກໍຕາມ ຖ້າເບິ່ງສະຫຼຸບທ້າຍ, ຖ້າເບິ່ງສະຫຼຸບທ້າຍ, ຖ້າເບິ່ງບັ້ນທ້າຍພີ່ນ້ອງ, ຕອນນີ້ນັ້ນ ຟັງຫູໄວ້ກ່ອນພີ່ນ້ອງ, ອີ່ຫຍັງກໍຕາມ ມວຍຍັງບໍ່ໄດ້ຈົບຫັ້ນນະ, ບໍ່ທັນຄົບ 12 ນ້ຳຫັ້ນນະ. ຢ່າຟ້າວເວົ້າຫຍັງ, ຢ່າຟ້າວສະຫຼຸບຫຍັງ. ໃນຕອນນີ້ຖ້າເບິ່ງຕອນຈົບ, ຕອນຈົບເປັນຈັ່ງໃດ? ເຮົາກໍເຫັນແລ້ວ, ເຮົາເຫັນແລ້ວອີຣານນັ້ນຈົບແບບໃດ? ຜູ້ນຳຕາຍເກືອບເບິດແມ່ນບໍ່ລະ? ໂຕຜະເດັດການນັ້ນຕາຍເກືອບເບິດ. ໃນຄິວບາ ຂ້າພະເຈົ້າກໍຄິດວ່າເບິດເດືອນນີ້ ອາດຈະໄປແລ້ວ, ບາຍບາຍແລ້ວຄິວບານີ້ ແລະ ອີກພາຍໃນປີນີ້ ຫຼືອີກ 2-3 ເດືອນຂ້າງໜ້າ ປູຕິນກໍຈະບາຍບາຍຄືກັນອີກ. ດີບໍ່ດີ ສີກໍຊິບາຍບາຍອີກພຸ້ນນະ. ອັນນີ້ແມ່ນການປ່ຽນແປງຂອງໂລກເດ້. ໂດນັລ ທຣຳຊິໄປບໍ່? ໄປ. ແຕ່ວ່າໂດນັລ ທຣຳເປັນຄົນ provoke ເປັນຄົນເຮັດໃຫ້ມັນໄປ, ໃຫ້ມັນປ່ຽນ. ສະບາຍດີພີທັກ, ສະບາຍດີຈອນ. ດັ່ງນັ້ນ ຂ້າພະເຈົ້າຕົບມືໃຫ້ໂດນັລ ທຣຳ. ເຖົ້າແກ່ປານນີ້, ອາຍຸປູນີ້ແລ້ວນະ, ລາວຍັງບືນເຮັດ ກ່ອນຈະເປັນຫຍັງໄປ, ກ່ອນຈະດັບຈາກໂລກນີ້ໄປ, ໄດ້ທຳລາຍຜະເດັດການໃຫ້ເຮົາເຫັນກັບຕາ. ຜະເດັດການໃນເວເນຊູເອລາ, ຜະເດັດການໃນຄິວບາ, ຜະເດັດການໃນອີຣານ, ຜະເດັດການໂຕຕໍ່ໄປໃນເອເຊຍອີກ. ໂດນັລ ທຣຳຈະພະຍາຍາມເຮັດໃນຕອນທີ່ມີອຳນາດ. ນີ້ແຫຼະຂ້າພະເຈົ້າດີໃຈ. Thank you President Trump. ອັນນີ້ນະ Merci beaucoup ອັນນີ້ນະ. ຖ້າບໍ່ມີຕາທຣຳນີ້ນະ, ຖ້າບໍ່ມີພໍ່ໃຫຍ່ທຣຳນີ້ນະ, ລາງຄົນກໍບໍ່ມັກລາວດອກ. ແຕ່ຖາມວ່າ ຊິປ່ອຍໃຫ້ຜະເດັດການອີຣານຂ້າຄົນໄປຮອດໃສລະ? ແລກກັນເບິ່ງ. ຖ້າວ່າຫຼັງຈາກພໍ່ໃຫຍ່ທຣຳເຮັດອີຣານແລ້ວ, ປະເທດອີຣານກາຍມາເປັນປະຊາທິປະໄຕ, ກາຍມາຈະເລີນ, ກາຍມາຮັ່ງມາມີ, ປະຊາຊົນຫາຍໃຈໄດ້, ປະຊາຊົນມີເສລີພາບ, ຊິບໍ່ເອົາບໍ? ມັນຕ້ອງເອົາແມ່ນບໍ່ລະ? ສະບາຍດີອາມິໂກ. ໂລກນີ້ຈະໄປທາງນີ້ໃນຕອນນີ້ນະ. ທຸກສິ່ງທຸກຢ່າງ ພີ່ນ້ອງກຳລັງເຈລະຈາກັນຢູ່ນີ້ນະ, ກຳລັງຊ່ວງຊິງຍາດແຍ່ງກັນລະຫວ່າງຢູເຄຣນ, ຣັດເຊຍ, ອີຣານ, ອາເມລິກາ, ຈີນ, ຢູໂຣບ. ຂ້າພະເຈົ້າເຫັນການປ່ຽນແປງເດີ. ພີດ ເຮັກເຊັດເວົ້າວ່າ ຈະປ່ຽນ, ຈະເອົາສັນຕິພາບ, ຈະເອົາປະຊາທິປະໄຕດ້ວຍການໃຊ້ກຳລັງ. ມັນຖືກຕ້ອງ, ຖ້າບໍ່ໃຊ້ກຳລັງເປັນໄປບໍ່ໄດ້ພີ່ນ້ອງ. ໂຈນເຂົ້າບ້ານນະ ເຮົາຊິໄປນົບໂຈນ, ໂອ້ຍ ໂຈນລົງເດີ ລົງອາຍາໂຈນ ຢ່າປຸ້ນໃດ ຢ່າຂົ່ມຂືນເມຍຂ້ອຍໃດ ບໍ່ໄດ້ເດ້. ພະຍາໂຈນນີ້ບໍ່ຍອມເດ້. ຊິນົບພະສະມືພະຍາໂຈນກໍບໍ່ຍອມເດ້. ແມ່ນບໍ່ນ້ອງຈັນທະວີ? ມັນເປັນພະຍາໂຈນ, ໂຈນຄອງເມືອງ, ຊິໃຫ້ມັນລາລົງຈາກອຳນາດບໍ່ໄດ້. ພວກໂຈນພວກນີ້ກະ ຂ້າພະເຈົ້າກະເລົ່າໃນວິດີໂອໃຫ້ພີ່ນ້ອງໄດ້ຟັງຊັດເຈນແລ້ວເດ້ ວ່າມັນເຮັດຫຍັງ, ມັນກຽດຫຍັງ, ມັນຊັງຫຍັງ, ມັນທຳລາຍຫຍັງ. ພວກໂຈນພວກນີ້ ບໍ່ໄດ້ຮ້ອງເພງຊາດເດີ ທອນເດີ ມື້ນີ້ເດີ ເພາະເວລາເຮົາສັ້ນເດີ ເອົາໄວ້ມື້ອື່ນເນາະ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າຄິດວ່າ ສິ່ງທີ່ປ່ຽນໃໝ່ໃນເວລານີ້ນະ ມັນກຳລັງເປັນໄປ. ແມ່ນ ຫຼາຍຄົນຄືຄົນຢູ່ປະເທດລາວເວົ້າ, ຂ້າພະເຈົ້າໄປເບິ່ງຄອມເມັນເດັກນ້ອຍລາວ, ຄົນເມືອງລາວ, ຄົນເມືອງລາວນີ້ ຄັນຊິເວົ້າ ເຂົາເຈົ້າຍັງຢູ່ເລິກໃດ໋, ບໍ່ແມ່ນຖ້ຳໃດ໋ ເຂົາເຈົ້າຢູ່ນະ, ມັນຢູ່ໃນອຸໂມງພຸ້ນນະ ຄວາມຄິດຂອງເຂົາຫັ້ນນະ. ມັນຢູ່ໃນອຸໂມງພຸ້ນໃດ໋. ເຂົາແຕ່ວ່າຕັ້ງແຕ່ອາເມລິການັ້ນນີ້ ເຂົາເວົ້ານະ ເຂົາກໍເຂົ້າຂ້າງຕັ້ງແຕ່ອີຣານ, ເຂົ້າຂ້າງຕັ້ງແຕ່ພວກຜະເດັດການນັ້ນແຫຼະ, ໂຈມຕີຢູ່ນັ້ນແຫຼະ. ຂ້າພະເຈົ້າໄປເບິ່ງ ເຂົາຕ້ອງບໍ່ໄດ້ມື່ນຫູມື່ນຕາ, ເຂົາຕ້ອງບໍ່ໄດ້ເຫັນແຈ້ງອີ່ຫຼີໃດ໋. ຫຼາຍຄົນຍັງເປັນແນວນັ້ນໃດ໋. ສ່ວນຫຼາຍແມ່ນພວກມີອຳນາດ, ສ່ວນຫຼາຍແມ່ນພວກແກວພວກເຈັກ. ຄັນຜູ້ໃດເວົ້ານີ້ ມັນຊິຕາມຂ້າຕາມລ່າເບິດ. ແຮງດີພີ່ນ້ອງ ປະກາດຊິຂ້າຄົນແບບນັ້ນນະ. ສະຫະປະຊາຊາດຢູ່ໃນໄທເຫັນແລ້ວ ໄດ້ປົກປ້ອງ ໄດ້ຄຸ້ມຄອງ ໄດ້ສົ່ງຄົນທີ່ລາວທີ່ຂ້າມານໄປໄວກວ່າ ໄປຕ່າງປະເທດໄວໆ ເພາະມັນເປັນຫຼັກຖານເດ້ ມັນເປັນມີແຟັກເດ້ ວ່າການຂົ່ມຂູ່ ການຕາມລ່າ. ເອົາແມ ຖາມເບິ່ງ ປະເທດໄທກັບສະຫະປະຊາຊາດ ຊິບໍ່ປົກປ້ອງທ້າວຂຽວນີ້ໄດ້ບໍ່ລະ? ແມ່ນບໍ່ສຳລານ? ຖ້າປະເທດໄທປ່ອຍລັດຖະບານລາວໄປຂ້ານີ້ ໂລກນີ້ກໍຊິຊາຊິລືກັນເບິດ ຂ້າທ້າວຂຽວ. ອັນທ້າວໝໍແຄນຂ້າແລ້ວເອົາໄປບໍ່ທັນ ເພາະໝໍແຄນບໍ່ມີພາສປອດ ໄປເມືອງໄທບໍ່ທັນ ເລີຍຕາຍ. ເລີຍຕາຍທ້າວໝໍແຄນ. ແຕ່ວ່າໝໍຂຽວນີ້ບໍ່ຕາຍເດ້. ເຖິງຕາຍໄປ ລັດຖະບານລາວກໍເດືອດຮ້ອນໂລດ ເພາະເຂົາກຳລັງໄປສອບສວນລັດຖະບານລາວດຽວນີ້. ຂ້າພະເຈົ້າໄດ້ຂ່າວລັບມາວ່າ ຄະນະກຳມະການສາກົນທີ່ກວດສອບປະເທດລາວນັ້ນ ກຳລັງເຂົ້າປະເທດລາວດຽວນີ້. ເປັນເລື່ອງດີບໍ່ພີ່ນ້ອງ? ມັນເປັນເລື່ອງດີເດ້. ກຳມະການສາກົນກຳລັງເຂົ້າຢູ່ໃນວຽງຈັນດຽວນີ້ນະ ສອບສວນຕັ້ງແຕ່ປະຊາຊົນ ສອບສວນພະນັກງານກຳມະການໄປເບິດ ອາດຈະຢູ່ຫຼາຍວັນຫຼາຍມື້ ເພື່ອຊິໄປສະຫຼຸບໃຫ້ສະຫະປະຊາຊາດ ເພື່ອຊິໄປສະຫຼຸບໃຫ້ອັນສານໂລກ ເພີ່ມເຕີມຈາກຂ້າພະເຈົ້າທີ່ຟ້ອງໄປນີ້ນະ. ແມ່ນແລ້ວ ກົບບໍ່ເຫັນດວງດາວນັ້ນແຫຼະ. ລູກຫຼານລາວໃນປະເທດຢ່າເສຍໃຈເດີ ເພາະພວກເຈົ້າກໍບອດແທ້ບອດວ່າ ບອດຈົນວ່າບໍ່ຮູ້ຫຍັງ. ເວລາເຂົາກິນປະເທດຊາດບ້ານເມືອງ ເວລາເຂົາກອບໂກຍ ເວລາເຂົາຂີດຂ້າຕີບີໂບຍຕົບຕີຄົນລາວ ພວກມັນມິດປານຫອຍໄຂ່. ຄົນພວກນັ້ນນະ ແມ່ນແລ້ວ ຕ້ອງໃຫ້ຄະແນນຂຽວເດ້ ຖືກ ບໍ່ໄດ້ມີຄວາມຮູ້ຄວາມຫຼັກ ແຕ່ສາມາດເວົ້າຄວາມຈິງໄດ້. ຂ້າພະເຈົ້າສັນລະເສີນເດ້ ສັນລະເສີນເດີ ເວົ້າຄວາມຈິງເດີຂຽວເດີ ເຈົ້ານະ. ມັນເປັນແບບນີ້ແຫຼະ. ດັ່ງນັ້ນ ຜູ້ຊິຈາຂ້າທ້າວຂຽວຫັ້ນນະ ຕໍ່ໄປພວກເພິ່ນໄດ໋ຊິຕິດບັນຫາເດ້ ໄລ່ລ່າ ຈ້າງຂ້າ. ພວກຄົນລາວມີແຕ່ໄລ່ລ່າກັບຈ້າງຂ້າ ແຕ່ປົກປ້ອງເອກະລາດອະທິປະໄຕຂອງໂຕເອງ ກຽດສັກສີໂຕເອງ ບໍ່ມີ ບໍ່ມີເລີຍ. ແມ້ແຕ່ຊິຕາມລ່າຕາມຂ້າ